ຕອດ ແລະ ສັດກັດເນາະ. ສ່ວນຫຼາຍແຜງູຕອດບໍ່ພາໃຫ້ຕາຍ, ແຕ່ຄົນຢ້ານຫຼາຍ, ຊຶ່ງຄວາມຢ້ານນັ້ນສົ່ງເສີມໃຫ້ເກີດອາການຊັອກ. ຕ້ອງເຮັດໃຫ້ຄົນເຮົາມີຄວາມໝັ້ນໃຈເປັນສິ່ງທີ່ສຳຄັນ. ຖ້າຫາກງູຖືກຂ້າຕາຍ, ຕ້ອງເອົາງູນັ້ນໄວ້ເພື່ອກວດໃຫ້ຮູ້ວ່າເປັນງູທີ່ມີພິດຫຼືບໍ່. ງູທີ່ເປັນພິດຢູ່ບ້ານເຮົາຮູ້ຈັກກັນຫຼາຍ ແມ່ນພວກງູເຫົ່າ, ງູຈົງອາງ ເປັນຕົ້ນ. ອາການສະແດງອອກ. ງູບໍ່ມີພິດ ບໍ່ມີອາການເຈັບຫຼາຍ, ໄຂ້ໜ້ອຍໜຶ່ງ, ສ່ວນຫຼາຍມີຮອຍແຂ້ວຫຼາຍກວ່າສອງຮອຍຂຶ້ນໄປ ແລະ ງູມີພິດຕອດຈະມີອາການເຈັບແຮງ, ໄຂ້, ມຶນຕາມແຂນຂາ, ມີຮອຍແຂ້ວສອງຮອຍ. ການປິ່ນປົວງູມີພິດຕອດ. ຖ້າຕອດຢູ່ແຂນຂາຕ້ອງມັດສາຍຢາງ ຫຼື ເຊືອກຢູ່ເທິງປາກບາດໄວ້. ຖ້າຕອດຢູ່ເລົາຄີງບໍ່ໃຫ້ຮັດສາຍຢາງ ຫຼື ເຊືອກເດັດຂາດ. ຕໍ່ໄປແມ່ນໃຫ້ເອົາມີດນ້ອຍທີ່ເຂົ້າດີບໍ່ເປັນໝ້ຽງ ເຊັດໃຫ້ສະອາດດ້ວຍສະບູ ຫຼື ເຫຼົ້າ 90 ຫຼືວ່າລົນໄຟ, ແລ້ວປາດບ່ອນເທິງປາກບາດໃຫ້ເປັນຮູບຄວາຍຕີນກາ 1 ຫຼື 2 ຊັງຕີ, ແລ້ວດູດເອົາເລືອດອອກຈາກບ່ອນບາດນັ້ນ, ແລ້ວພົ່ນພິດງູນັ້ນຖິ້ມປະມານ 30 ນາທີຫາ 1 ຊົ່ວໂມງ. ແລະ ຄ່ອຍໆຍານສາຍເຊືອກທີ່ຮັດນັ້ນທຸກໆ 30 ນາທີ, ຮັດຈົນກວ່າຈະນຳສົ່ງຄົນເຈັບຈົນເຖິງໂຮງໝໍ ແລະ ໄດ້ສັກຢາຕ້ານພິດງູເສຍກ່ອນ. ແຕ່ຖ້າໄລຍະຫ່າງຜ່ານໄປ 3 ຊົ່ວໂມງ, ຄົນເຈັບບໍ່ມີອາການສະແດງຕ່າງໆ, ກໍແກ້ສາຍຢາງ ຫຼື ເຊືອກຮັດນັ້ນອອກໄດ້. ຕໍ່ມາແມ່ນສັດກັດ. ຖ້າວ່າແມ່ນໝາ ຫຼື ແມວທຳມະດາ, ກໍໃຫ້ການປິ່ນປົວ ຫຼື ກັບບາດແຜທຳມະດາ, ລ້າງດ້ວຍແຟັບ ຫຼື ສະບູໃຫ້ສະອາດ, ແລ້ວທາຢາເບຕາດິນໃຫ້ ແລະ ສັກຢາກັນບາດທະຍັກໃຫ້. ຖ້າວ່າໝາເປັນວໍ້, ເຮົາຄວນບີບເລືອດອອກຈາກບາດ ແລະ ລ້າງບາດໃຫ້ສະອາດດ້ວຍສະບູ, ປົກປິດບາດແຜດ້ວຍຜ້າແຊ່ເຊື້ອ ຖ້າມີແລ້ວສົ່ງໂຮງໝໍດ່ວນ. ຖ້າວ່າບໍ່ແນ່ໃຈວ່າໝາເປັນວໍ້, ໃຫ້ຂັງໝານັ້ນໄວ້ເພື່ອສັງເກດການປະມານ 14 ມື້ ຫຼື 2 ທິດ. ເວລາຂັງໝາໃຫ້ລ້ຽງເກືອມັນຕາມທຳມະດາ. ຖ້າວ່າໝານັ້ນເປັນວໍ້ແທ້ ມັນກໍຈະຕາຍພາຍໃນ 14 ມື້ທຸກໆເທື່ອ ແລະ ຄົນທີ່ຖືກໝາກັດນັ້ນກໍຕ້ອງໄດ້ສັກຢາຕ້ານພະຍາດວໍ້ໃຫ້ຄົບຫ້າເຂັມ. ແລະ ຖ້າວ່າໝານັ້ນເມື່ອຄົບ 14 ມື້ແລ້ວ ໝານັ້ນບໍ່ຕາຍ ກໍກິນເຂົ້າກິນນ້ຳໄດ້ປົກກະຕິ, ສະແດງວ່າໝານັ້ນບໍ່ມີເຊື້ອວໍ້ແລ້ວ, ປ່ອຍມັນໄດ້.